ສະບາຍດີເນາະ, ຊື່ອອນ ຈັນສຸດາ ຈັນທະວົງ ເປັນນັກສຶກສາການແພດປີ 1. ນີ້ຈະມາສາທິດການສົ່ງສານນ້ຳ. ກ່ອນອື່ນໝົດ ເຮົາຕ້ອງສຶກສາປະຫວັດຄົນເຈັບກ່ອນ. ຄົນເຈັບຊື່ວ່າແມ່ລາດ ອາຍຸ 45 ປີ ມາຈາກບ້ານພູສະຫວັນ ເມືອງວາປີ ແຂວງສາລະວັນ. ສາເຫດທີ່ເຂົ້າມາໂຮງໝໍແມ່ນມີພາວະຂາດນ້ຳ. ສະບາຍດີ, ແມ່ແມ່ນແມ່ລາດບໍ່ເດ? ແມ່ມາຈາກບ້ານພູສະຫວັນ ເມືອງວາປີບໍ? ໂອ້ ໂດຍ ມື້ນີ້ລູກຊື່ວ່າ ຈັນສຸດາ ຈັນທະວົງ ເປັນນັກສຶກສາການແພດປີ 1. ມື້ນີ້ລູກຈະມາສົ່ງສານນ້ຳໃຫ້ແມ່ ຈຸດປະສົງເພື່ອວ່າຫຼຸດຜ່ອນອາການອິດເມື່ອຍ ແນະນຳໃຫ້ແມ່ໄປເຂົ້າຫ້ອງນ້ຳ. ຖ້າວ່າແມ່ບໍ່ໄປ ໃຫ້ແມ່ນອນຖ້າພັກຜ່ອນຢູ່ນີ້ ລູກຈະໄປກຽມອຸປະກອນ. ຫຼັງຈາກນັ້ນ ເຮົາຈະມາລ້າງມືໃຫ້ຄົບຫ້າຂັ້ນຕອນດ້ວຍອັງໂກນ. ຫຼັງຈາກນັ້ນຈະມາກຽມນີ້. ສຳລີປຽກ. ຈາກນັ້ນເຮົາຈະຈີກເຂັມ ຈີກສາຍນ້ຳ ຈະຈີກສະກອດຕິດໄວ້. ຫຼັງຈາກນັ້ນເຮົາຈະມາໃສ່ຖົງມື. ຫຼັງຈາກໃສ່ຖົງມືແລ້ວ ເຮົາຈະມາກວດເບິ່ງວັນເດືອນປີໝົດອາຍຸຂອງນ້ຳກ່ອນ, ເບິ່ງການຕົກຕະກອນຂອງນ້ຳ. ຫຼັງຈາກນັ້ນເຮົາຈະໃຊ້ແປງເສີບເປີດ. ຫຼັງຈາກເປີດແລ້ວ ເຮົາຈະໃຊ້ສຳລີປຽກເຊັດ. ເຊັດແລ້ວ. ອັນນີ້ ອຸ້ຍ ປົນ. ໄລ່ລົງ. ໄດ້ຢູ່ປະ. ຂໍອະນຸຍາດເດີແມ່ ເຮົາຈະຮອງຄົນເຈັບໄວ້ໃນທ່ານີ້ ໄວ້ ພະຍາຍາມຮອງ. ໃຫ້ແມ່ກຳມືເດີ. ໃສ່ສຳລີປຽກເຊັດ. ສັບມຸມ 45 ອົງສາ. ຕິດສອດໃນຕົວ ນີ້ ແປັບໜຶ່ງ ບໍ່ຢູ່. ຫຼັງຈາກນັ້ນເຮົາກໍຈະປ່ອຍນ້ຳ. ຫຼັງຈາກນັ້ນເຮົາກໍຈະເກັບມ້ຽນອຸປະກອນແລ້ວ ເອົາງ່າຍໆເດີແມ່. ແນະນຳວ່າໃຫ້ແມ່ຕີງບໍລິເວນທີ່ສົ່ງນ້ຳ ບໍ່ໃຫ້ດຶງ ບໍ່ໃຫ້ແກະ ບໍ່ໃຫ້ເກົາ ແລະ ໃຫ້ຖືສະໂລມໄວ້ຢູ່ເທິງ. ຫຼັງຈາກນັ້ນເຮົາກໍຈະຖອດຖົງມື ແລະ ລ້າງມືໃຫ້ຄົບຫ້າຂັ້ນຕອນ ແລະ ຖອດແມສ.